ບາຍດີເດີພໍ່ແມ່ພີ່ນ້ອງ ທັກທາຍຍາມມື້ແລງຄືເກົ່າເດີຈ້າ. ຫຼັງຈາກທີ່ແບບກະດົນເຕີບແລ້ວເນາະ ທີ່ສາວລາວໃຕ້ເອງກະບໍ່ຄ່ອຍໄດ້ເປັນຄລິບຕົ້ນສະບັບຂອງຕົວເອງຫັ້ນນະ. ແລງນີ້ກໍໄດ້ມີໂອກາດໄດ້ຂີ່ລົດຈັກອອກມາຂ້າງນອກຈ້າ ອອກມາທົ່ງໄຮ່ທົ່ງນາຈ້າ ກໍຊິເຫັນບັນຍາກາດແບບນີ້ລະຈ້າ. ອັນນີ້ກໍປະມານ 6 ໂມງເຄິ່ງເນາະ ນີ້ລະຈ້າ ບັນຍາກາດເຂົາເຈົ້າເພິ່ນກຳລັງຕີຕົມຈ້າ ຊິເຮັດໄຮ່ເຮັດນາລະຈ້າ ເພາະວ່າມັນຮອດຍາມນາລະເນາະ. ຈັ່ງໃດກໍຂໍຝາກເປັນກຳລັງແຮງໃຈໃຫ້ນຳແດ່ເດີຈ້າ ເພາະວ່າກໍບໍ່ຄ່ອຍໄດ້ເຮັດຄລິບດອກຈ້າ ວຸ່ນວາຍເລີຍຢູ່ ບໍ່ຮູ້ວ່າແມ່ນຫຍັງຕໍ່ແມ່ນຫຍັງຈ້າ ແຕ່ລະມື້ແຕ່ລະເວັນ ມີແຕ່ເລື່ອງໃຫ້ເຮັດແຕ່ລະມື້ ກໍບໍ່ຄ່ອຍເຮັດຄລິບອະເນາະ ບໍ່ຄ່ອຍໄດ້ເຮັດຄລິບແບບວ່າຕົ້ນສະບັບຂອງຕົວເອງຫັ້ນນະ. ແລງນີ້ກໍໄດ້ມີໂອກາດຈ້າ ກໍໄດ້ແບບວ່າເຮັດວຽກເຮັດງານແລ້ວ ອາບນ້ຳອາບໃນແລ້ວ ກໍຟ້າວຂີ່ລົດຈັກອອກມາ ເອົາບັນຍາກາດເອົາວິວມາໃຫ້ພີ່ນ້ອງເບິ່ງຈ້າ. ນີ້ລະຈ້າ ຫຼັງ 6 ໂມງແລງໄປກໍຊິວິວງາມໆຈ້າ. ນີ້ຄັນວ່າເຂົ້າຂຶ້ນແຮ່ງຊິງາມເດີຈ້າ. ເພາະສະນັ້ນແລ້ວ ສາວລາວໃຕ້ເອງກໍຂໍຝາກເປັນກຳລັງແຮງໃຈໃຫ້ນຳແດ່ເດີຈ້າ ຜູ້ໃດເຫັນຄລິບນີ້ແລ້ວເດີ ເປັນຈັ່ງໃດກໍຝາກແມ່ຍິງຄົນນີ້ແດ່ຈ້າ. ໜຶ່ງມາກໍບໍ່ຄ່ອຍໄດ້ເຮັດຄລິບລົງຄລິບຄືແຕ່ກ່ອນນະເນາະ ເພາະວ່າວຽກງານກໍຫຼາຍຈ້າ. ກໍຂໍຝາກນຳແດ່ຈ້າ ກໍບໍ່ມີຫຍັງຫຼາຍດອກເດີຈ້າ ສ່ຳນີ້ເດີ.